ການແຂ່ງຂັນກິລາບານເຕະນັກຮຽນມັດທະຍົມສຶກສາທົ່ວແຂວງຫຼວງພະບາງຄັ້ງທີ 1 ປີ 2025 ສຳເລັດລົງຢ່າງຈົບງາມ, ດ້ວຍຂັນແຊ້ມປີທຳອິດນີ້ຕົກເປັນຂອງໂຮງຮຽນມັດທະຍົມສົມບູນໂພນໄຊ. ການແຂ່ງຂັນກິລາບານເຕະນັກຮຽນມັດທະຍົມສຶກສາທົ່ວແຂວງຫຼວງພະບາງຄັ້ງທີ 1 ປີ 2025 ຊິງຂັນປະທານສະມາຄົມກິລາກາຍະກຳແຂວງ ໄດ້ສຳເລັດໃນຕອນແລງວັນທີ 4 ພຶດສະພານີ້ ພາຍຫຼັງດຳເນີນມາແຕ່ວັນທີ 26 ເມສາ ປະກອບມີຮຸ່ນມັດທະຍົມຕອນຕົ້ນຊາຍ ແລະ ຮຸ່ນມັດທະຍົມຕອນປາຍຊາຍ. ໃນນັ້ນ, ຮຸ່ນມັດທະຍົມຕອນປາຍມີເຈັດທີມຄື ໂຮງຮຽນມັດທະຍົມສົມບູນ SOS, ໂຮງຮຽນມັດທະຍົມສົມບູນເມືອງໂພນໄຊ, ໂຮງຮຽນມັດທະຍົມສົມບູນເດັກກຳພ້າ, ໂຮງຮຽນມັດທະຍົມສົມບູນສັນຕິພາບ, ໂຮງຮຽນມັດທະຍົມສົມບູນປະຊາທິປະໄຕ, ໂຮງຮຽນມັດທະຍົມສົມບູນພັນຫຼວງ ແລະ ໂຮງຮຽນມັດທະຍົມສົມບູນປ່ອງຄຳ. ສ່ວນຮຸ່ນມັດທະຍົມຕອນຕົ້ນມີຫ້າທີມຄື ໂຮງຮຽນມັດທະຍົມຕອນຕົ້ນເອື້ອຍໜູນ້ອຍ, ໂຮງຮຽນມັດທະຍົມສົມບູນສັນຕິພາບ, ໂຮງຮຽນມັດທະຍົມສົມບູນ SOS, ໂຮງຮຽນມັດທະຍົມສົມບູນປະຊາທິປະໄຕ ແລະ ໂຮງຮຽນມັດທະຍົມສົມບູນປ່ອງຄຳ. ເຊິ່ງກ່ອນຈະມີການສະຫຼຸບການແຂ່ງຂັນ, ໄດ້ມີການແຂ່ງຂັນຄູ່ຊິງອັນດັບທີ 3 ແລະ ຄູ່ຊິງຊະນະເລີດຊັ້ນມັດທະຍົມປາຍ. ສະເພາະຄູ່ຊິງຊະນະເລີດ ເປັນການພົບກັນລະຫວ່າງໂຮງຮຽນມັດທະຍົມສົມບູນເມືອງໂພນໄຊ ແລະ ໂຮງຮຽນມັດທະຍົມສົມບູນສັນຕິພາບ. ຜ່ານການແຂ່ງຂັນທັງສອງທີມໄດ້ນຳໃຊ້ເຕັກນິກ ແລະ ກຳລັງສະເພາະຕົວເຂົ້າໃນການແຂ່ງຂັນຢ່າງເຕັມທີ່, ແຕ່ນັກກິລາໂຮງຮຽນມັດທະຍົມສົມບູນເມືອງໂພນໄຊເປັນຝ່າຍຫຼິ້ນດີກວ່າ, ໂດຍສາມາດຍິງປະຕູຂຶ້ນນຳໄປກ່ອນໃນເຄິ່ງເວລາທຳອິດ ແລະ ຍິງປະຕູຢ້ຳໄຊຊະນະອີກໃນເຄິ່ງເວລາທີ 2 ເຮັດໃຫ້ຈົບເກມ ໂຮງຮຽນມັດທະຍົມສົມບູນເມືອງໂພນໄຊ ສາມາດຊະນະໂຮງຮຽນມັດທະຍົມສົມບູນສັນຕິພາບ 2 ປະຕູຕໍ່ 0. ສະຫຼຸບຜົນການແຂ່ງຂັນ, ຮຸ່ນມັດທະຍົມຕອນຕົ້ນທີ 1 ໂຮງຮຽນມັດທະຍົມສົມບູນປະຊາທິປະໄຕໄດ້ຮັບເງິນສົດ 4 ລ້ານກີບ ພ້ອມຂັນຊະນະເລີດ. ທີ 2 ໂຮງຮຽນມັດທະຍົມສົມບູນສັນຕິພາບ ໄດ້ຮັບເງິນສົດ 3 ລ້ານກີບ. ທີ 3 ໂຮງຮຽນມັດທະຍົມສົມບູນປ່ອງຄຳ ໄດ້ຮັບເງິນສົດ 2 ລ້ານກີບ ແລະ ທີ 4 ໂຮງຮຽນມັດທະຍົມຕົ້ນເອື້ອຍໜູນ້ອຍ ໄດ້ຮັບເງິນສົດ 1 ລ້ານກີບ. ສ່ວນຮຸ່ນມັດທະຍົມຕອນປາຍທີ 1 ໂຮງຮຽນມັດທະຍົມສົມບູນເມືອງໂພນໄຊ ໄດ້ຮັບເງິນສົດ 5 ລ້ານກີບ ພ້ອມຂັນຊະນະເລີດ. ທີ 2 ໂຮງຮຽນມັດທະຍົມສົມບູນສັນຕິພາບ ໄດ້ຮັບເງິນສົດ 3 ລ້ານ 5 ແສນກີບ. ທີ 3 ໂຮງຮຽນມັດທະຍົມສົມບູນປ່ອງຄຳ ໄດ້ຮັບເງິນສົດ 2 ລ້ານ 5 ແສນກີບ ແລະ ທີ 4 ໂຮງຮຽນມັດທະຍົມປາຍພັນຫຼວງ ໄດ້ຮັບເງິນສົດ 1 ລ້ານ 5 ແສນກີບ. ໂອກາດກ່າວປິດການແຂ່ງຂັນ, ທ່ານ ບຸນເຫຼື່ອມ ມະນີວົງ ຮອງເຈົ້າແຂວງຫຼວງພະບາງ, ປະທານສະມາຄົມກິລາກາຍະກຳແຂວງ ໄດ້ສະແດງຄວາມຊົມເຊີຍທຸກພາກສ່ວນທີ່ໄດ້ສົ່ງນັກກິລາເຂົ້າຮ່ວມແຂ່ງຂັນ, ເຮັດໃຫ້ມີບັນຍາກາດຄຶກຄື້ນ. ພ້ອມນັ້ນ, ທ່ານໄດ້ສະແດງຄວາມຊົມເຊີຍນັກກິລາທີ່ຍາດໄດ້ຜົນງານໃນການແຂ່ງຂັນຄັ້ງນີ້, ທັງເນັ້ນໃຫ້ສືບຕໍ່ພັດທະນາຕົນເອງ ເພື່ອໃຫ້ກາຍເປັນນັກກິລາດີເດັ່ນຂອງແຂວງ, ເພື່ອເຂົ້າຮ່ວມແຂ່ງຂັນໃນງານມະຫະກຳກິລາແຫ່ງຊາດທີ່ຈະຈັດຂຶ້ນໃນທ້າຍປີນີ້.